ເຮັດຫຍັງນີ້ນະ? ຖອກນ້ຳ. ຖອກນ້ຳ ຊິໄປຕັກນ້ຳຕໍ່ບໍ່? ບັນຍາກາດຍາມແລງເນາະ. ອັນນີ້ໝາກນ້ຳເຕົ້າບໍ່ນ້ອງ? ໂດຍ. ພາສາບ້ານເຈົ້າເອີ້ນວ່າ ອາລວຍ. ອາລວຍ ໄມນະ ເບີໄນເບເບຍເລີຍເຍົາ. ເງຍປາ. ເພິ່ນວ່າໝາກນ້ຳເຕົ້າເພິ່ນແຕກມາແລ້ວເດີທຸກຄົນ. ອັນນີ້ກໍຄືໝາກເຕົ້າເພິ່ນຍັງເຫຼືອສອງໜ່ວຍ. ນີ້ລະຄືເອີ້ນວິຖີຊີວິດແບບບ້ານໆເດີທຸກຄົນ. ແມ່ນ. ສາວລາວຟາມັງກອງດຳລົງຊີວິດ. ໄປຕັກນ້ຳຢູ່ໃສເນາະຈ້າ? ຢູ່ພຸ້ນ. ນ້ຳສ້າງບໍ່? ອໍ ໃກ້ບໍ່ນ້ອງ? ໃກ້. ອ້າຍຂໍໄປນຳໄດ້ບໍ່? ໄດ້. ອ້າວ ທຸກຄົນ. ຫຍັງຫຼາຍ? ຫຼາຍຫຼັງຄາ. ອໍ ນຶກວ່າຜູ້ສາວຫຼາຍ. ຜູ້ສາວກໍຫຼາຍເນາະ ສາວເພີເນາະ. ຫຼາຍບໍ່? ສາວເພີ ສາວເລີ ສາວເບີ 1 ເບີ 2 ເບີ 3 ເບີ 4. ຍັງປະມານອີກຈັກແມັດນ້ອງຈຶ່ງຮອດນ້ຳ? ບໍ່ຮູ້. ຮອດບໍ່ 200 ແມັດເນາະ. ອໍ ຕອນນີ້ຮອດນ້ຳເລີຍເນາະ ນ້ຳໃສເນາະມື້ນີ້ເນາະ. ຄັນຢາກໄດ້ໝາກນ້ຳເຕົ້າກໍຄືປູກມາແຕ່ໄຮ່ໄດ້ທຸກຄົນ ຄັນເຮົາບໍ່ໄດ້ປູກກໍບໍ່ມີອີ່ຫຼີເດ້ທຸກຄົນເດ້. ອໍ ເສັ້ນທາງສຸດຍອດຫຼາຍ. ໂອ້ ຂ້ອຍຄິດວ່າກ້ອນຫີນ. ຖ້າອ້າຍບຸນຕາຫາບນີ້ບໍ່ໄດ້ຈັກຢົດແນ່ນອນ. ໂອ້ ເມືອຮອດເຮືອນພໍດີ ຍັງເຫຼືອແຕ່ຄຸເປົ່າ. ເອົາ ເກັ່ງ ໝົດຄຳຊິເວົ້າເດີພີ່ນ້ອງເອີຍ. ແມ່ນ. ເກັ່ງອີ່ຫຼີ ບໍ່ໄດ້ໜັກເລີຍ. ເຫັນບໍ່ ນ້ອງເຄີຍຫາບໄປສະບາຍເລີຍພີ່ນ້ອງ. ນ້ຳບໍ່ເຫຍເລີຍເນາະ. ຄືບໍ່ມີອີ່ຫຍັງເລີຍໃນຄຸໃນໝາກນ້ຳເຕົ້າ ກໍຄືນ້ຳເຕັມຄຸເດີພີ່ນ້ອງ ເຕັມໝາກນ້ຳເຕົ້າເດ້ ໄປສະດວກສະບາຍ. ໂອ້ ຕ້ອງເກາະແບບນີ້ເດີທຸກຄົນ. ຄັນແຂກມາຢ້ຽມມາຢາມກໍຄືຫິວນ້ຳ ຄືເອົາໄປເລີຍ ກິນເລີຍເນາະ. ແມ່ນ. ເມື່ອຍບໍ່? ເມື່ອຍ. ເມື່ອຍກໍອົດເອົາເນາະ ຄັນບໍ່ເຮັດກໍບໍ່ມີນ້ຳກິນ. ແມ່ນ. ຈັ່ງໃດກໍສູ້ໆເດີນ້ອງເດີ. ໂອ້ຍ ພີ່ນ້ອງເອີຍ ເຫັນວິຖີຊີວິດນ້ອງກໍລຳບາກຫຼາຍທຸກຄົນ. ເພິ່ນວ່າເມື່ອຍຫຼາຍເອີຍ ໄປຕັກນ້ຳ ເອົາກ່ອນຈັກບາດ ແກ້ເມື່ອຍ ເພິ່ນວ່າເພີ່ມພະລັງ. ຖ້າບໍ່ກິນກໍຄືຮອດເຮືອນຮອດຊານ ນ້ຳຂ້ອຍມັນຈະເບິດເອງ ກໍເລີຍກິນ. ອີ່ຫຍັງນີ້ນ້ອງ? ຄິງບໍ່? ຊິໄປຂາຍຫຼືວ່າຈັ່ງໃດນ້ອງ? ຊິໃຫ້ເຈົ້າ. ຊິໃຫ້ອ້າຍບໍ່? ໂອ້ ພີ່ນ້ອງເອີຍ ໃຈດີຫຼາຍເດີພີ່ນ້ອງ ສາວເພີທຸກຄົນ. ໄປຕອນນັ້ນກໍຄືເອົາຫວາຍມາຝາກ ມາມື້ນີ້ເອົາຄິງມາຝາກ. ອັນນີ້ນ້ອງປຸກມາແຕ່ໄຮ່ບໍ່? ໂດຍ. ນ້ອງໄຮ່ແທ້ບໍ່ນ້ອງຫຼ້າ? ໄຮ່ແທ້. ແຕ່ອ້າຍບໍ່ມີຫຍັງຈະໃຫ້ເຈົ້າເດ້ ແຕ່ອ້າຍບໍ່ກ້າເອົາ. ຖ້າອ້າຍບໍ່ເອົາເປັນຈັ່ງໃດ? ບໍ່ໃຫ້ອ້າຍມາອີກບໍ່ມື້ໜ້າ? ອີ່ຫຼີບໍ່? ອີ່ຫຼີ. ບ່ອນອັນນັ້ນນ້ອງເພິ່ນຕັກນ້ຳທຸກຄົນ ວິຖີຊາວລາວເຂດນີ້ ຍາມແລງໆກໍຈະໄປຕັກນ້ຳ ບ່ອນເອົານ້ຳຢູ່ນ້ຳກິນ ສາວເພີເປັນແບບໃດ ພາທຸກຄົນໄປຮັບຊົມນຳກັນ. ໂອ້ຍ ມື້ນັ້ນຫຼາຍໜ່ວຍເນາະ ມື້ນີ້ແຕກເບິດແລ້ວວ່າ. ສະບາຍດີຄົນງາມ. ສະບາຍດີ. ເຮັດຫຍັງນີ້ນະ? ຖອກນ້ຳ. ຖອກນ້ຳ ຊິໄປຕັກນ້ຳຕໍ່ບໍ່? ບັນຍາກາດຍາມແລງເນາະ. ອັນນີ້ໝາກນ້ຳເຕົ້າບໍ່ນ້ອງ? ໂດຍ. ພາສາບ້ານເຈົ້າເອີ້ນວ່າ ອາລວຍ. ອາລວຍ ໄມນະ ເບີໄນເບເບຍເລີຍເຍົາ. ເງຍປາ. ເງຍປາ. ເພິ່ນວ່າໝາກນ້ຳເຕົ້າເພິ່ນແຕກມາແລ້ວເດີທຸກຄົນ. ອັນນີ້ກໍຄືໝາກເຕົ້າເພິ່ນຍັງເຫຼືອສອງໜ່ວຍ ຕົກໄປນຳ. ຖ້າບໍ່ເອົາກໍຕົກໄປນຳ ກໍຄືເວລາເຮົາຫາບມັນຍາກເດ້. ແມ່ນ. ເບິ່ງໜຶ່ງໜັກ ເບິ່ງໜຶ່ງບໍ່ມີ. ເອົາ ທຸກຄົນ ນີ້ລະວິຖີຊີວິດຊາວລາວເຜົ່າມັງກອງ ນ້ອງເຟີຄົນງາມ ຊາວບ້ານແກ້ງອາລ່ອງເດີທຸກຄົນ. ຖ້າຜູ້ໃດຢາກມາເຂດບ້ານແກ້ງອາລ່ອງ ກໍມີທ່າແຫຼ່ງທ່ອງທ່ຽວສຸດຍອດຫຼາຍເລີຍ ຂົວສະພານໄມ້ໄລ່ແກ້ງອາລ່ອງ ຄວາມຍາວ 207 ແມັດ. ຍາວທີ່ສຸດ. ຊາວບ້ານແກ້ງອາລ່ອງມີແຕ່ຄົນງາມໆເດີພີ່ນ້ອງ. ຖ້າຜູ້ໃດມາກໍຄືກັບບ້ານບໍ່ໄດ້ເນາະ. ຕິດໃຈ. ແມ່ນ. ເອົ້າ ຕອນນີ້ນ້ອງຊິເອົາຫຍັງ ໄມ້ຄານບໍ່? ອໍ ໄປໆ ນ້ອງ. ນີ້ລະຄືເອີ້ນວິຖີຊີວິດແບບບ້ານໆເດີທຸກຄົນ. ແມ່ນ. ສາວລາວຟາມັງກອງດຳລົງຊີວິດ. ໄປຕັກນ້ຳຢູ່ໃສເນາະຈ້າ? ຢູ່ພຸ້ນ. ນ້ຳສ້າງບໍ່? ອໍ ໃກ້ບໍ່ນ້ອງ? ໃກ້. ອ້າຍຂໍໄປນຳໄດ້ບໍ່? ໄດ້. ເອົາ ທຸກຄົນ ຕາມຕິດວິຖີຊີວິດສາວລາວເດີ. ໄປທຸກຄົນ ໄປເບິ່ງບ່ອນອັນນ່າ ສາວລາວເອົານ້ຳກິນ. ປ້າ ໝູ່ບ້ານເຈົ້ານີ້ຫຼາຍເນາະນ້ອງເນາະ? ຫຼາຍ. ຫຍັງຫຼາຍ? ຫຼາຍຫຼັງຄາ. ນຶກວ່າຜູ້ສາວຫຼາຍ. ຜູ້ສາວກໍຫຼາຍເນາະ ສາວເພີເນາະ. ຫຼາຍບໍ່? ສາວເພີ ສາວເລີ ສາວເບີ 1 ເບີ 2 ເບີ 3 ເບີ 4. ເອົາ ສາວອໍທັງເດີ. ອໍທັງງາມຫຼາຍ. ສາວບ້ານແກ້ງອາລ່ອງມີແຕ່ຄົນງາມໆເດີທຸກຄົນ. ດົນແລ້ວບໍ່ໄດ້ຕາມຕິດວິຖີຊີວິດນ້ອງ ມື້ນີ້ກະຊິພາ FC ໄດ້ຮັບຊົມເດີທຸກຄົນ. ວິຖີຊີວິດຊາວລາວເຂດຊົນນະບົດແບບໃດດຳລົງຊີວິດ ກໍຄືອາບນ້ຳຕັກນ້ຳຫ້ວຍ ນ້ຳກິນນ້ຳໃສເດີທຸກຄົນ. ບ້ານນອກບ້ານນາບ້ານເຮົາ ຄັນບໍ່ໄດ້ຕັກກໍບໍ່ມີນ້ຳກິນ. ປ້າ ເຮືອນຫຼັງນີ້ໃຫຍ່ເນາະ. ແມ່ນ ຍັງລົດຫຼາຍແທ້. ລົດກໍຫຼາຍ ເຮືອນກໍໃຫຍ່ເດີທຸກຄົນ. ນີ້ ໄປ ລະວັງນີ້ນ້ອງເອີຍ ຕຳລົດເຂົ້າໄດ໋. ໝາກນ້ຳເຕົ້າເພິ່ນມາຕອນນັ້ນຫຼາຍ ເພິ່ນມາຕອນນີ້ຍັງເຫຼືອສອງໜ່ວຍ ເພິ່ນວ່າແຕກເບິດ ພີ່ນ້ອງເອີຍ. ໂອ້ ໄກ່ເນາະ ນັ່ງທາງໜ້າລະ. ຍັງປະມານອີກຈັກແມັດນ້ອງຈຶ່ງຮອດນ້ຳ? ບໍ່ຮູ້ ຮອດບໍ່ 200 ແມັດເນາະ. ອໍ ເອົາ ທຸກຄົນ ມາມື້ນີ້ນ້ອງນຸ່ງສິ້ນຊົນເຜົ່າມັງກອງໄດ໋. ຄັນນຸ່ງສິ້ນຊົນເຜົ່າມັງກອງນີ້ ໂອ້ຍ ຄັນມາເຂດນີ້ຕິດໃຈແນ່ນອນເດີທຸກຄົນ. ເປັນຈັ່ງໃດ? ອາຍຸ 18 ປີ ຖານະຍັງໂສດເດີທຸກຄົນ ເພາະວ່າສາວລາວເຂດນີ້ ອໍລຶ ສວຍລຶ ງາມຫຼາຍເດີທຸກຄົນ. ອໍ ກໍຄືງາມເນາະ ພາສາຫວຽດນາມເອີ້ນລະ ແດບ ແດບລ້ຳ ງາມຫຼາຍ. ປ້າ ທາງນີ້ນ້ອງເອົາຄຸ ທາງນັ້ນນ້ອງເອົາໝາກນ້ຳເຕົ້າ ແລ້ວກະຂວດເປົ່າທຸກຄົນ ມາໃສ່ນັ່ງຕັກນ້ຳເດີ. ຜູ້ສາວຫຼາຍເນາະ ບ້ານເຈົ້າເນາະ. ອັນນີ້ກໍຜູ້ສາວບໍ່? ໂອ້ ຜູ້ສາວຫຼາຍເດີທຸກຄົນ. ໃສຜູ້ສາວ? ໂອ້ ສາວຕຳຮີດ. ອໍ ຕຳຮູບ ຕຳຮູບ ແມ່ນຕຳຮີດ. ໂອ້ ຕຳແພ ຕຳແພບໍ່? ຕຳແພ. ອໍ ແພຕະກະໂລ. ສະແດງວ່າຕອນນີ້ຊິຮອດນ້ຳເດ້ເນາະ. ໂອ້ ກ່ອນຊິຮອດນ້ຳກໍຄືເສັ້ນທາງເຂົາເຈົ້າເອົາກ້ອນຫີນໃນຕາມທາງເດ້ ມາເຮັດບັນໄດພີ່ນ້ອງ. ຄັນເວລາຝົນຕົກນີ້ ເຮົາໄປແຮງໆ ໜ້າຊິລື່ນ ໜ້າຊິບໍ່ໄດ້ເດີທຸກຄົນ ລົມແນ່ນອນ. ສາວລາວ ມື້ນີ້ສາວເຟີຄົນສວຍ ບ້ານແກ້ງອາລ່ອງ. ໂອ້ ນ້ຳຍັງໄຫຼຢູ່ເນາະ ຍັງມີນ້ຳເນາະ ຈຸດນີ້ເນາະ. ໂອ້ ໂອ້ ເຮືອນແມ່ເຖົ້າ ເບິ່ງ ເຂົາເຈົ້າໄປເອົານ້ຳກິນ ມີແຕ່ຈຸດນີ້ເດີທຸກຄົນ. ແມ່ເຖົ້າຫາກະມາ ບ້ານສວນ ບ້ານສວນ ນີ້ ບ້ານສວນ ເພິ່ນວ່າ ສະບາຍດີບ້ານສວນເດີຈ້າ. ອີຫຍັງ ເຂົາອາບນ້ຳບໍ່ນ້ອງຫຼ້າ? ອ້າວ ຕອນນີ້ຮອດນ້ຳເລີຍເນາະ ນ້ຳໃສເນາະມື້ນີ້ເນາະ ນ້ຳກະໃສ ເຈົ້າຂອງກະໃສເດ້ ທັງຈິດທັງໃຈ ງາມເບິດທຸກຢ່າງເລີຍທຸກຄົນ. ສາວ 18 ປີ ຖ້າຜູ້ໃດມັກເພິ່ນກໍຄືຜ່ານແລ້ວທຸກຄົນ ຜ່ານກົດເກນແລ້ວເດີ 18 ປີ ເອົາໄດ້ພີ່ນ້ອງ. ມື້ນີ້ໃສ່ຜ້າຖົງກະແຮງງາມອີກ. ແມ່ນ ຕຳເອງ ນຸ່ງເອງ ເອີຍ ສຸດຍອດ ເບິດຄຳຊິເວົ້າ ບໍ່ເປືອງເງິນ ບໍ່ເປືອງຄຳ ຊື້ໃນຮ້ານເດີທຸກຄົນ. ຕອນນີ້ສາວເຟີກໍຊິຕັກນ້ຳແລ້ວ ນີ້ລະວິຖີຊີວິດຊາວລາວບ້ານເຮົາເດີທຸກຄົນ. ໝາກນ້ຳເຕົ້າເນາະ ເສຍດາຍເນາະ ໝາກນ້ຳເຕົ້າໄດ້ແຕ່ສອງໜ່ວຍ ສີ່ຫ້າໜ່ວຍກໍໄດ້ບໍ່? ໄດ້. ຕັກມື້ໜຶ່ງຈັກເທື່ອນ້ອງ? ຈັກເທື່ອໄປຕັກ? ສອງ ສອງເທື່ອ. ໂອ້ ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງ. ຕັກຕອນແລງແລ້ວອາບນ້ຳແລ້ວນອນເລີຍ. ເວລາຜູ້ບ່າວມາຫາກໍປິດດອກໄຟຟ້າ. ເອົາ ໂອ້ ສຸດຍອດ ຫ້ອງນອນສາວເຟີທຸກຄົນ. ເອົາແພມາກັນໄວ້ ເວລາຜູ້ບ່າວຂຶ້ນກໍຄືປິດເລີຍ. ໂອ້ ນີ້ລະວິຖີຊີວິດຊາວລາວ ສຸດຍອດຫຼາຍເລີຍ. ແລ້ວບໍ່? ໂອ້ ໄວເນາະ ໄວ ນ້ຳມັນໄຫຼ. ໂອ້ ເບິ່ງທຸກຄົນ ນ້ຳກໍໃສໃສ ພີ່ນ້ອງ ສະອາດຫຼາຍເລີຍ. ຕອນນີ້ນ້ອງເຟີກໍຊິກຽມກັບບ້ານແລ້ວເດີທຸກຄົນ. ເອົາ ມື້ນີ້ເຮົາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດນ້ອງຄົນນີ້ ບໍ່ວ່າຈະເປັນຫຼາຍໆຄົນມາອາບນ້ຳ ບັນຍາກາດແລງໆເດີທຸກຄົນ ບໍ່ວ່າຈະເປັນຜູ້ຍິງຜູ້ຊາຍອາບນ້ຳໄດ້ ອາບນຳກັນໄດ້. ເບິ່ງເຂົາເຈົ້າອາບນ້ຳທຸກຄົນ ສຸດຍອດຫຼາຍເລີຍ ບັນຍາກາດຍາມແລງນີ້. ໄປກັບ ເຫັນບໍ່ ບາງຄົນກໍເອົາຂວດທຳມະດານີ້ລະມາໃສ່ນ້ຳ ເມືອເຮືອນເມືອຊານ ມີໝາກນ້ຳເຕົ້າກໍເອົາໝາກນ້ຳເຕົ້າມາໃສ່ນ້ຳ ຫາຍນ້ຳ. ຄັນຢາກໄດ້ໝາກນ້ຳເຕົ້າກໍຄືປູກມາແຕ່ໄຮ່ໄດ້ທຸກຄົນ ຄັນເຮົາບໍ່ໄດ້ປູກກໍບໍ່ມີອີ່ຫຼີເດ້ທຸກຄົນເດ້. ອໍ ເສັ້ນທາງສຸດຍອດຫຼາຍ. ໂອ້ ສາວມັງກອງສຸດຍອດ. ໝາກນ້ຳເຕົ້າແດ່ ກະຕຸກນ້ຳແດ່. ຄັນເວລາມານີ້ ເວລາໄປນີ້ໄຄເນາະ ສາວເຟີເນາະ. ເວລາກັບນີ້ ໂອ້ຍ ເອັງອ່ອງ ເອັງອ່ອງເລີຍທຸກຄົນເລີຍ. ບໍ່ວ່າຈະເປັນແອ ບໍ່ວ່າຈະເປັນຫຼັງ ກົງໆເບິດ ມັນໜັກເດ້. ເຮົາບໍ່ເຄີຍຫາບ ຜູ້ຊາຍນີ້ໜ້າຈະພັກຜ່ອນຫຼາຍເທື່ອເດ້. ເຈັບບ່າເນາະ. ເອີ ຜູ້ຍິງນີ້ເຂົາເຈົ້າເຄີຍຫາບແຕ່ນ້ອຍໆ ດຳລົງຊີວິດຮຽນ ພີ່ນ້ອງເອີຍ. ເວລາເອົາຜົວກໍຄືແຮງເຮັດໜັກກວ່າເປັນຜູ້ສາວເດ້. ແມ່ນ. ອີຫຍັງກໍເຮົາ ອີຫຍັງກໍເຮົາ ຊວນຜົວກໍທາກະແປ້ງ ແລ້ວກໍໄປທ່ຽວຫາຈອບສາວນ້ອຍເນາະ. ແບບນີ້ລະ ຊົນນະບົດບ້ານເຮົາທຸກຄົນເດ້. ທຸກຄົນ ນີ້ແຫຼະການດຳລົງຊີວິດຊາວລາວ ຍາມແລງໆກໍໜ້າທີ່ຂອງຜູ້ຍິງເບິດ ຕັກນ້ຳ ຕຳເຂົ້າ ໜຶ້ງເຂົ້າ ເປົ່າໄຟ. ສຸດຍອດເນາະ. ແມ່ນ. ຜູ້ຊາຍສ່ວນຫຼາຍເຂດນີ້ກໍຈະບໍ່ໄດ້ເຮັດຫຍັງດອກ. ຄັນເຈົ້າບໍ່ໄດ້ຈັບ ສະແດງວ່ານ້ຳລົ້ນຫຼາຍເນາະ. ລະວັງເດ້ນ້ອງເອີຍ ແມ່ນຫຍັງອັນນີ້? ໂອ້ ຂ້ອຍຄິດວ່າກ້ອນຫີນ. ຖ້າອ້າຍບຸນຕາຫາບນີ້ ບໍ່ໄດ້ຈັກຢົດແນ່ນອນ. ໂອ້ ເມືອຮອດເຮືອນພໍດີ ຍັງເຫຼືອແຕ່ຄຸເປົ່າ. ເອົາ ນີ້ລະວິຖີຊີວິດຊາວເມືອງກອງບ້ານເຮົາ ສຸດຍອດ ຂະຫຍັນ ສວຍ ໜ້າຮັກ ສວຍສົດງົດງາມ ນ້ຳຈິດນ້ຳໃຈສະອາດ. ພີ່ນ້ອງມາເຮືອນມາຊານ ຍໍພາເຂົ້າໃຫ້ກິນອີກ ໝົດຄຳຊິເວົ້າເດີພີ່ນ້ອງເອີຍ. ແມ່ນ. ເກັ່ງອີ່ຫຼີ ບໍ່ໄດ້ໜັກເລີຍ. ເຫັນບໍ່ ນ້ອງເຄີຍຫາບໄປສະບາຍເລີຍພີ່ນ້ອງ. ນ້ຳບໍ່ເຫຍເລີຍ ຄືບໍ່ມີອີ່ຫຍັງເລີຍໃນຄຸໃນໝາກນ້ຳເຕົ້າ ກໍຄືນ້ຳເຕັມຄຸເດ້ພີ່ນ້ອງ ເຕັມໝາກນ້ຳເຕົ້າເດ້ ໄປສະດວກສະບາຍ. ສຸດຍອດ ສຸດຍອດ ສາວນ້ອຍສາວໃຫຍ່ ເຂດນີ້ເຂົາເຈົ້າກະແບບນີ້ລະພີ່ນ້ອງ ໄປຕັກນ້ຳ. ມື້ນີ້ກະ ບ່າວຕາກະຊິຖ່າຍໃຫ້ເອັຟຊີໄດ້ຮັບຊົມ ກະຄລິບບໍ່ໄດ້ຕັດຕໍ່ເລີຍທຸກຄົນ ຖ່າຍແບບຍາວໆເລີຍ ຈັດໃຫ້ເອັຟຊີເຕັມທີ່ໄດ້ຮັບຊົມ. ຄລິບແຕ່ລະຄລິບກໍບໍ່ແມ່ນເລື່ອງງ່າຍ ເພື່ອຈະໄດ້ຮັບຊົມວິຖີຊີວິດຊາວລາວ. ເຫັນບໍ່ທຸກຄົນ? ໂອ້ ລະວັງເດ້ ນ້ຳມັນໜັກ ຈັກໜ້ອຍຕຳລົດວິນເນີເຂົາເຈົ້ານີ້ ໂອ້ຍ ບໍ່ໄດ້ເດ້ນ້ອງເອີຍ. ວິນເນີ. ນີ້ບັນຍາກາດສຸດຍອດຫຼາຍ ທຳມະຊາດ ເຂດໝູ່ບ້ານແກ້ງອາລ່ອງ. ໝູ່ບ້ານນີ້ໃຫຍ່ອີ່ຫຼີເດ້ ບ້ານນີ້ໃຫຍ່ທີ່ສຸດເລີຍທຸກຄົນເລີຍ. ແມ່ນ. ຫຼາຍຫຼັງຄາເລີຍ ໜ້າຈະເກືອບ 200 ກວ່າ. ຜູ້ສາວກໍຫຼາຍເດ້. ແມ່ນ. ສາວໂສດ 30 ປາຍກວ່າຄົນ. ສາວແມ່ຮ້າງແຮງຫຼາຍ. ສາວແມ່ຮ້າງແຮງຫຼາຍ. ໂອ້ ບາງຄົນກໍມີລູກໜຶ່ງລູກສອງ. ແມ່ນ. ໂອ້ ພີ່ນ້ອງເອີຍ ຄືຊົນນະບົດບ້ານເຮົານີ້ ເອົາຜົວແລ້ວສ່ວນຫຼາຍກໍເປັນແມ່ຮ້າງຫຼາຍ. ແມ່ນ. ແມ່ນ. ກໍຄືເອົາຜົວກະນ້ອຍໆເນາະ. ແມ່ຮ້າງອາຍຸບໍ່ຫຼາຍໄດ໋ 17 18. ເອີ 15. ແມ່ນ. ແມ່ຮ້າງອາຍຸນ້ອຍອີ່ຫຼີທຸກຄົນ. ຮອດບ້ານນ້ອງເລີຍເດີທຸກຄົນ. ເຫັນບໍ່ ເພື່ອມາຮອດເຮືອນຮອດຊານ ກໍບໍ່ແມ່ນເລື່ອງງ່າຍໆ. ເບິດຄຳຊິເວົ້າພີ່ນ້ອງເອີຍ. ຮອດເຮືອນແລ້ວ. ຮອດເຮືອນຮອດຊານແລ້ວທຸກຄົນ. ບັນໄດກໍສູງໆ ຂຶ້ນໄດ້ບໍ່ສາວເພີ? ບໍ່ມີໝ່ອງຈັບອີກເນາະ. ຖ້າຂຶ້ນບໍ່ໄດ້ ອ້າຍຊິຊ່ອຍໄດ໋. ເບິ່ງທຸກຄົນ ເຮົາຂຶ້ນບໍ່ເປັນນີ້ ໜ້າຊິຕົກແນ່ນອນເດ້ ບັນໄດກໍຫັກເດ້. ແຕ່ນ້ອງກໍຖະໜັດແລ້ວ ເຫັນບໍ່ ສຸດຍອດ. ເວລາຕັກແລ້ວ ຮອດເຮືອນຮອດຊານກໍຄືມາເກາະໄວ້ຈຸດນີ້ຕະຫຼອດເລີຍບໍ່? ໂດຍ. ໂອ້ ຕ້ອງເກາະແບບນີ້ເດີທຸກຄົນ. ຄັນແຂກມາຢ້ຽມມາຢາມກໍຄືຫິວນ້ຳຄືເອົາໄປເລີຍ ກິນເລີຍເນາະ. ແມ່ນ ຜູ້ໃດຂຶ້ນມາກໍຫຍິບເອົາ. ມັນເປັນເອກະລັກຂອງຊົນເຜົ່າບຣູເມືອງກອງເດ້. ໂອ້. ຕ້ອງແບບນີ້ເດ້ພີ່ນ້ອງ. ເມື່ອຍບໍ່? ເມື່ອຍ. ເມື່ອຍກໍອົດເອົາເນາະ ຄັນບໍ່ເຮັດກໍບໍ່ມີນ້ຳກິນ. ແມ່ນ. ຈັ່ງໃດກໍສູ້ໆເດີນ້ອງເດີ. ໂອ້ຍ ພີ່ນ້ອງເອີຍ ເຫັນວິຖີຊີວິດນ້ອງກໍລຳບາກຫຼາຍທຸກຄົນ. ແຕ່ເສຍດາຍມາມື້ນີ້ໝາກນ້ຳເຕົ້າເບິດແຕກແລ້ວ. ຕຸກເປົ່າຕັກກໍບໍ່ມີ. ໂອ້ ຢູ່ເມືອງເຂົາເຈົ້າຂາຍບໍ່ ຕຸກເປົ່າບໍ່? ຂາຍ. ຂາຍບໍ່? ຕຸກໜຶ່ງເທົ່າໃດນ້ອງ? ບໍ່ ແຕ່ບໍ່ເຄີຍ ບໍ່ເຄີຍຊື້. ອັນນີ້ຄືເກັບເອົາບໍ່? ເກັບເອົາ. ອໍ ບາງຄົນບໍ່ເຂົ້າໃຈວ່ານ້ຳມັນເຄື່ອງລົດ ແມ່ນເລີຍທຸກຄົນ. ຕຸກເປົ່າເຂົາເຈົ້າມາລ້າງ ແລ້ວກໍມາດອງໄວ້ ນ້ຳໃສ່ໄວ້ກໍປະມານເດືອນໜຶ່ງເນາະ ຈຶ່ງກິນໄດ້ເນາະ. ໂອ້ ບ້ານເຮົາກໍຄືແບບນີ້ລະພີ່ນ້ອງ ເກັບເຄື່ອງເກົ່າ ແລ້ວກໍໃສ່ນ້ຳກິນນີ້ລະ. ຊົນນະບົດລາວ ເຜົ່າບຣູເມືອງກອງເດີທຸກຄົນ. ເອົາ ເພິ່ນວ່າເມື່ອຍລ້າອ້າຍເອີຍ ໄປຕັກນ້ຳ ເອົາກ່ອນຈັກບາດ ແກ້ເມື່ອຍ ເພິ່ນວ່າເພີ່ມພະລັງ. ຖ້າບໍ່ກິນກໍຄືຮອດເຮືອນຮອດຊານ ນ້ຳຂ້ອຍມັນຈະເບິດເອງ ກໍເລີຍກິນ ເພີ່ມພະລັງເນາະ. ເມື່ອຍແຮງບໍ່ນ້ອງ? ຕອນເຊົ້າກໍເຈົ້າໄປຕັກບໍ່? ໄປຕັກ. ຕອນແລງກໍເຈົ້າ. ສ່ວນອີ່ແມ່ກໍເຖົ້າເລີຍເນາະ. ໂອ້ ອໍ ຕອນໜຶ້ງເຂົ້າຄືເອື້ອຍບໍ່? ເອື້ອຍ. ອໍ ຄັນເວລາເອື້ອຍບໍ່ວ່າງກໍຄືເຈົ້າມາໜຶ້ງຊ່ອຍ. ອໍ ສຸດຍອດເນາະ ເກັ່ງຫຼາຍ ນິໄສດີ. ມື້ນີ້ອ້າຍມາຢ້ຽມມາຢາມບໍ່ມີຫຍັງຫຼາຍເດີ. ຂໍຂອບໃຈຫຼາຍທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ. ອ້າຍເຫັນວິຖີຊີວິດນ້ອງ ຄັນບໍ່ຂະຫຍັນ ຄັນບໍ່ດຸກໍຄື ບໍ່ໄດ້ກິນ ບໍ່ໄດ້ກິນແນ່ນອນທຸກຄົນ. ບໍ່ແມ່ນເລື່ອງງ່າຍໆເດີພີ່ນ້ອງຊາວລາວເຂດນີ້. ຈະໄດ້ບອມຕາ ແລະກະທີມງານຊິກັບກ່ອນ. ພໍໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈທີມງານເຮົາເລັກໆນ້ອຍໆທຸກຄົນເດ້. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າບັນຊວນ ບາຍບາຍ. ບາຍບາຍ. ປ້າ ແມ່ນຫຍັງອັນນີ້ນະ? ຄີງ. ຄີງ ຂອງຝາກຂອງຕ້ອນລະວ່ານ້ອງ ນ້ອງຊິຂາຍ? ບໍ່ ຂ້ອຍຊິໃຫ້ເຈົ້າເມືອ. ຊິໃຫ້ຂ້ອຍບໍ່? ໂອ້ ພີ່ນ້ອງເອີຍ ແມ່ນຫຍັງນີ້ນ້ອງ? ຄີງບໍ່? ຊິໄປຂາຍຫຼືວ່າຈັ່ງໃດນ້ອງ? ຊິໃຫ້ເຈົ້າ. ຊິໃຫ້ອ້າຍບໍ່? ໂອ້ ພີ່ນ້ອງເອີຍ ໃຈດີຫຼາຍເດ້ພີ່ນ້ອງ ສາວເພີທຸກຄົນ. ໄປຕອນນັ້ນກໍຄືເອົາຫວາຍມາຝາກ ມາມື້ນີ້ເອົາຄີງມາຝາກ. ອັນນີ້ນ້ອງປຸກມາແຕ່ໄຮ່ບໍ່? ໂດຍ. ນ້ອງໄຮ່ແທ້ບໍ່ນ້ອງຫຼ້າ? ໄຮ່ແທ້. ແຕ່ອ້າຍບໍ່ມີຫຍັງຈະໃຫ້ເຈົ້າເດ້ ແຕ່ອ້າຍບໍ່ກ້າເອົາ. ຖ້າອ້າຍບໍ່ເອົາເປັນຈັ່ງໃດ? ບໍ່ໃຫ້ອ້າຍມາອີກບໍ່ມື້ໜ້າ? ອີ່ຫຼີບໍ່? ອີ່ຫຼີ. ຖ້າອ້າຍເອົາກໍຄືໃຫ້ມາອີກມື້ໜ້າ. ໂອ້ຍ ທຸກຄົນເອີຍ ຈຳເປັນເອົາ. ເອົາ ຊິເລືອກອັນໃດບັດນີ້? ເລືອກອັນໃດໃຈກໍເຈັບ. ແມ່ນ. ຕ້ອງເລືອກໃຫ້ນ້ອງ ໃຫ້ມາຕະຫຼອດ. ຂອບໃຈເດີນ້ອງເດີ. ຄັນຊິຂາຍກໍຄືໄດ້ 10,000 ກີບເນາະ. ໂອ້ ຍອມຮັບວ່າໃຈດີສາວລາວເດີທຸກຄົນ. ເອົາ ມື້ນີ້ກໍບໍ່ມີຫຍັງຫຼາຍລະພີ່ນ້ອງ. ສາວເພີຄົນງາມ ໃຈດີດີ ເບິດຄຳຊິເວົ້າເດີທຸກຄົນ. ບາຍບາຍນີ້ເດີນ້ອງຫຼ້າ. ບາຍບາຍ. ໂອ້ຍ ພີ່ນ້ອງເອີຍ ກ່ອນບອມຕາຊິກັບແລ້ວ ອຳລາພາຈາກນ້ອງແລ້ວ ນ້ອງກໍຊິເອີ້ນຕໍ່ເດ້. ມີຂອງຝາກຂອງຕ້ອນ ຄີງ ໃຫ້ບອມຕາກິນສົ້ມກິນມ້ຽງ ຕຳກັບໝາກຂາມ ພີ່ນ້ອງ ກິນກັບໝາກເຂືອ. ນ້ອງເວົ້າວ່າເວລາອອກໄຮ່ອອກສວນ ອອກປ່າອອກດອງ ກໍຄືເອົາຄີງໄປນຳເດ້ ປ້ອງກັນພີ່ນ້ອງ ກໍຄືຜີ ເຈົ້າປ່າເຈົ້າເຂົາ ເວລາເອົາຄີງໄປນຳ ກໍຄືມັນກະຊິປ້ອງກັນໜ້ອຍໜຶ່ງທຸກຄົນ. ຈະໄດ້ບອມຕາກະຊິປິດໄວ້ສ່ຳນີ້ກ່ອນທຸກຄົນ. ຂໍຂອບຄຸນອີກສາວເພີເທື່ອໜຶ່ງພີ່ນ້ອງ. ນ້ອງໃຈດີ ຍອມຮັບວ່ານ້ອງໃຈດີຫຼາຍໃດ໋. ບອມຕາກະຍັງຊິເດີນທາງຕໍ່ທຸກຄົນ. ພຸ້ນ ຊິຂຶ້ນໄປໝູ່ບ້ານສະວຶທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊ ກົດຕິດຕາມແດ່ເດີ. ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າສະຫວັດດີຄັບຜົມ. ບາຍບາຍ. ໄປກັນເດີຈ້າ.